好的，我们来看第八课。 ຊັ້ນເຮົາມາເບິ່ງບົດທີ 8 ນຳກັນເນາະ. ບົດທີ 8 ຈະເປັນຄຳແທນນາມນັ້ນເອງເນາະ, ໃນພາສາຈີນຈະເປັນ 代词 ເນາະ, 代词 ຄຳແທນນາມເນາະ. 这里有第一 ເນາະ, ຂໍ້ທີ 1 ຈະເປັນຄຳແທນນາມຂອງບຸກຄົນເນາະ, ຄຳແທນນາມຂອງບຸກຄົນເນາະ. 代 ເນາະ, 代词 ເນາະ ຈະໝາຍເຖິງຄຳແທນທີ່ໃຊ້ແທນ ຫຼືວ່າບົ່ງບອກຄຳນາມ ຫຼືວ່າທີ່ເປັນຄົນ, ສັດ ຫຼືວ່າວັດຖຸສິ່ງຂອງນັ້ນເອງເນາະ. ເຮົາມາເບິ່ງບຸລຸດທີ 1 ເນາະ, ບຸລຸດທີ 1 ຈະເປັນຕົວເອງເນາະ, ເອີ້ນວ່າຕົວເອງ ຫຼືວ່າຜູ້ເວົ້າເນາະ, ໃຊ້ເປັນຄຳວ່າ 我 ເນາະ, 我 ຄືຂ້ອຍເນາະ, 我们 ພວກຂ້ອຍເນາະ, 咱们 我们 咱们 ເນາະ, ພວກຂ້ອຍ ພວກເຮົານັ້ນແຫຼະເນາະ. ບຸລຸດທີ 2 ຈະເປັນ ເອີ້ນວ່າຜູ້ຟັງເນາະ, ຜູ້ຟັງກໍຄືວ່າ 你 ເນາະ, 你 ຫຼືວ່າເຈົ້ານັ້ນເອງເນາະ, 你 您 ເນາະ, 你们 ຈະເປັນປະມານນີ້ເນາະ, 你们 ຄືພວກເຈົ້າເນາະ. ບຸລຸດທີ 3 ຈະເປັນຫຍັງ? ໜຶ່ງກໍຄືເອີ້ນວ່າຜູ້ບໍ່ຢູ່ໃນເຫດການເນາະ, ຜູ້ຊາຍເນາະ ວ່າ 他 ເນາະ. ຜູ້ຍິງເດ? ຜູ້ຍິງກໍຈະເປັນ 她 ຄືກັນເນາະ, ແຕ່ວ່າເຮົາຕ້ອງສັງເກດດີໆເນາະ ວ່າ 她 ແຕກຕ່າງກັນໃດເນາະ, ແຕ່ວ່າພິນອິນຈະຂຽນຄືກັນເນາະ, ພິນອິນຈະຂຽນຄືກັນເນາະ, ລວມກັບ 她 ຕົວນີ້ພ້ອມເນາະ. 他们 ກໍຄືພວກເຂົາເນາະ, ພວກເຂົາ 他们 ເນາະ, ພວກເຂົາຜູ້ຊາຍ ພວກເຂົາຜູ້ຍິງຫັ້ນແຫຼະເນາະ, 他们 我们. ຕົວນີ້ຈະເປັນສັດ ຫຼືວ່າວັດຖຸສິ່ງຂອງເນາະ, ຈະໃຊ້ 它 ຕົວນີ້ເນາະ, 它 ຕົວນີ້ຈະແປວ່າມັນນັ້ນເອງເນາະ, ຜູ້ຢູ່ໃນເຫດການທີສາມເນາະ. 他 她 它 ເນາະ, ລ້ວນແຕ່ແລ້ວ 它 ທັງນັ້ນເນາະ, ພິນອິນຂຽນຄືກັນ ແຕ່ວ່າ 汉字 ຈະຕ່າງກັນເນາະ, ສັງເກດດີໆນະ. ຕົວເອງ ຫຼືວ່າຜູ້ອື່ນເນາະ, 自己 ຫຼືວ່າ 大家 ເນາະ, 大家 ກໍຄືຜູ້ອື່ນ ຫຼືວ່າທຸກໆຄົນເນາະ, 自己 ກໍຄືຕົນເອງເນາະ. ມີຫຍັງແດ່ 我 你 您 他 ເນາະ, 他 她 ເນາະ, 我们 咱们 你们 他们 ເນາະ, ເຊັ່ນກັນນະ 大家 ນັ້ນເອງເນາະ. ນີ້ເອີ້ນວ່າຄຳແທນນາມນັ້ນເອງເນາະ. ເຮົາມາເບິ່ງຕົວນີ້ເນາະ, ກໍລະນີທີໜຶ່ງກໍຄືແທນນາມແບບລວມໝູ່ເນາະ. ຄຳແທນນາມບຸກຄົນໃນພາສາຈີນເອີ້ນວ່າແທນນາມແບບລວມໝູ່, ແມ່ນບໍ່ມີການແບ່ງແຍກຕາມເພດ ຫຼືວ່າຕາມອາຍຸ ຫຼືວ່າຕາມສະຖານະການ ຫຼືວ່າສະຖານະພາບເນາະ ທາງສັງຄົມເນາະ. ຄຳແທນນາມບຸລຸດທີໜຶ່ງນະ ເຊັ່ນວ່າ ຂ້ອຍເນາະ, ຂ້າພະເຈົ້າ ຫຼືວ່າກູ ອີ່ຫຍັງຕົວຢ່າງເນາະ ແລະ ພາສາອື່ນນະ ແລະ ອື່ນໆນະ. ພາສາຈີນໃຊ້ຄຳແທນນາມແບບດຽວກັນ ເຊັ່ນຄຳວ່າ 我 ເນາະ, 我 ຕົວນີ້ແມ່ນຈະກວມລວມເລີຍເນາະ ຄືຂ້າພະເຈົ້າ ຫຼືວ່າຂ້ອຍ ຫຼືວ່າກູ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ, ຈະໃຊ້ຄຳວ່າ 我 ເລີຍເນາະ, ບໍ່ຕ່າງຈາກພາສາລາວເຮົາ ກໍຄືວ່າແຍກອອກເນາະ, ຂ້ອຍ ຂ້າພະເຈົ້າ ອີ່ຫຍັງ ຄວາມໝາຍຄືວ່າຕົວເອງນັ້ນແຫຼະເນາະ, ບຸລຸດທີໜຶ່ງນັ້ນແຫຼະເນາະ. ບຸລຸດທີສອງຈະເປັນເຈົ້າເນາະ ຫຼືວ່າມຶງ ຫຼືວ່າອື່ນເນາະ, ຫຼືວ່າໃຊ້ຄຳແທນດຽວກັນໝົດ ກໍຄືວ່າ 你 ນັ້ນເອງເນາະ, 你 ເຈົ້າເນາະ. ແລະ ຄຳສຸພາບເຊັ່ນວ່າ 您 ນະ, ຕົວນີ້ຈະອອກເປັນທາງການໜ້ອຍໜຶ່ງເນາະ, 您 ນະ, 您叫什么 你叫什么 ນະ, ຈະຕ່າງກັນ. ສ່ວນບຸລຸດທີສາມເນາະ, ບຸລຸດທີສາມຈະແປວ່າລາວ ຫຼືວ່າມັນ ຫຼືວ່າຈະເປັນເອີ້ນຄົນອື່ນເນາະ, ໃຊ້ຄຳແທນນາມດຽວກັນໝົດເນາະ, ກໍຄືຄຳວ່າ 他 ຕົວນີ້ລາວຜູ້ຊາຍ, 她 ລາວຜູ້ຍິງ ແລ້ວກໍເນາະ 他 她 ເນາະ ລາວນັ້ນເອງເນາະ, 他 我 你 ນະ, ແລ້ວກໍຈະມີ 您 ນະ, ແລ້ວກໍຈະມີ 他 ຕົວນີ້ນະ, ລາວຜູ້ຍິງ ລາວຜູ້ຊາຍ ຫຍັງກໍວ່າໄປເນາະ, ຂ້ອຍ ເຈົ້າເນາະ, ທ່ານນັ້ນເອງເນາະ. ຕົວນີ້ຈະເປັນຄຳແທນນາມແບບລວມໝູ່ນັ້ນເອງນະ. ຕົວຢ່າງເຊັ່ນວ່າ ນີ້ແມ່ນຫຍັງ 他是我的哥哥 ເນາະ, 她是我的妈妈 ເນາະ, 他是我的哥哥 她是我的妈妈. ລາວແມ່ນຫຍັງອັນນີ້? ລາວແມ່ນອ້າຍຂອງຂ້ອຍນະ. ອັນນີ້ເດ 妈妈 ແມ່ນຫຍັງ? ແມ່ 妈 ແມ່ນແມ່ນະ, 她是我妈妈 ນະ, ເຫັນບໍ່ເນາະ? ເຂົາເຈົ້າຈະໃຊ້ຄຳແທນນາມຕົວນີ້ກໍຄືຕ່າງກັນເນາະ. 他 ຕົວນີ້ກໍຈະເປັນລາວຜູ້ຊາຍເນາະ, ກໍຄືອ້າຍນັ້ນເອງ. ສ່ວນ 她 ຜູ້ນີ້ກໍຈະເປັນລາວຜູ້ຍິງແທນແມ່ເນາະ. ໃຊ້ໃຫ້ຖືກເນາະ. ມາເບິ່ງອີກຕົວຢ່າງ我家有一只狗 ເນາະ 它叫乐乐。我家有一只狗，它叫乐乐。 狗 ແມ່ນບໍ່? 狗 ແມ່ນໝານະ ແທນນາມກໍຄື 它 ຕົວນີ້ນະ ຈະໃຊ້ເປັນຄຳແທນນາມຂອງສັດນັ້ນເອງເນາະ. 它叫乐乐 ເນາະ ໝາຕົວນີ້ມີຊື່ວ່າເລີເລີເນາະ. ບ້ານຂອງຂ້ອຍມີໝາໜຶ່ງໂຕເນາະ ມີໝາຕົວໜຶ່ງເນາະ ມັນຊື່ວ່າເລີເລີເນາະ. 它叫乐乐 ເນາະ 它叫乐乐 ເນາະ. ສອງ ຈະເປັນຄຳແທນນາມແບບພະຫຸພົດເນາະ 们 ນັ້ນເອງເນາະ ທີ່ວ່າເພື່ອບົ່ງບອກເນາະ ເພື່ອບົ່ງບອກຄຳແທນນາມເນາະ. ຕົວນີ້ມີຄວາມໝາຍວ່າພວກນັ້ນເອງເນາະ ຈະໄວ້ທາງໜ້າເນາະ. ຕົວຢ່າງເຊັ່ນວ່າ 我们 ເນາະ ພວກເຮົາ 他们 ພວກເຂົາ 你们 ກໍຄື ພວກເຈົ້ານັ້ນເອງເນາະ. 我们吃饭 ນະ 他们吃包子 ນະ 你们吃什么 ພວກເນາະ 们 ຕົວນີ້ 你们 ພວກເຈົ້າ 我们 ພວກເຮົາ 我们吃饭 ນະ ພວກເຮົາກິນເຂົ້າ 他们吃包子 ພວກເຂົາກິນຊາລາເປົາ 你们吃什么 ແລ້ວພວກເຈົ້າເດເນາະ ພວກເຈົ້າກິນຫຍັງນະ 们 ຕົວນີ້ນະ 你们 他们 我们 ນະ. ຊັ້ນເຮົາມາເບິ່ງຄຳແທນນາມແບບຊີ້ສະເພາະເນາະ ມີອີ່ຫຍັງແດ່ເນາະ. ຕົວນີ້ກໍຄືຄຳແທນນາມທີ່ວ່າບົ່ງຊີ້ໄລຍະໃກ້ນະ. ໄລຍະໃກ້ຈະມີຫຍັງແດ່ເນາະ ບົ່ງນາມຊີ້ໄລຍະໃກ້ເນາະ ກໍຈະມີ 这 ເນາະ 这 ແປວ່ານີ້ນະ. 这边 ທາງນີ້ນະ 这边 我在这边 ຂ້ອຍຢູ່ທາງນີ້ ຫຼືວ່າຂ້ອຍຢູ່ບ່ອນນີ້ນະ. 这 ນະ ບ່ອນນີ້ຄືກັນນະ ຄວາມໝາຍຄືກັນ. 这里 ບ່ອນນີ້ນະ 这里 这里 这里有人坐吗 ນະ ຫຼືວ່າບ່ອນນີ້ນະ ບ່ອນນີ້ມີຄົນນັ່ງບໍ່ນະ 这里 ນະ. 这样 ແບບນີ້ ຢ່າງນີ້ນະ. 这么 ປານນີ້ນະ. 这会儿 ນະ 这会儿 ຕອນນີ້. 这么样 ນະ ແບບນີ້ 这么样 ນະ. ມີອີກ ຄຳແທນນາມບົ່ງຊີ້ໄລຍະໄກນະ. 那 ກໍຄືນັ້ນນະ 那边 ນະ ເຫັນບໍ່ນະ 那 这 那 ນະ ນີ້ ນັ້ນ ຫຼືວ່າພຸ້ນເນາະ ນັ້ນນະ. 在那 ຢູ່ພຸ້ນ 那边 ທາງນັ້ນນະ. 那儿 ນະ 那儿 ບ່ອນນັ້ນນະ 那里 ບ່ອນນັ້ນນະ 那 那里 ນະ ຄວາມໝາຍຄືກັນນະ. ມີອີກ 那样 ນະ ແບບນັ້ນ ຢ່າງນັ້ນນະ. 别做那样 ນະ ຢ່າເຮັດແບບນັ້ນ. 别做这样 ຢ່າເຮັດແບບນີ້ນະ. 那么 ປານນັ້ນນະ 这么 ປານນັ້ນ ປານນີ້ນະ. 那会儿 ນະ 那会儿 ນະ ຕອນນັ້ນນະ. 那么样 ນະ ແບບນັ້ນ 那么样 ນະ. ຈະມີອີກ ແທນນາມບົ່ງຊີ້ອື່ນໆເນາະ 每 ທຸກໆເນາະ 个 ແຕ່ລະເນາະ 某 ບາງ 另 ນະ ຈະມີ 另 每 个 某 另 ນັ້ນເອງເນາະ. 每 ແປວ່າທຸກ ຫຼືວ່າທຸກໆເນາະ ແຕ່ລະ ບາງ 某 个 ນະ 另 ນະ ນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນນະ. ຕົວນີ້ແມ່ນຫຍັງ? ຄຳແທນນາມບົ່ງຊີ້ນະ ຕາມດ້ວຍຈຳນວນ ຕາມດ້ວຍຄຳລັກສະນະນາມ ແລ້ວກະສິ່ງທີ່ຖືກບົ່ງຊີ້ນະ. ມາເບິ່ງປະໂຫຍກຕົວຢ່າງນຳກັນນະ. 这两本书是我的 ນະ 这两本书是我的 那个人是我姐姐 ນະ ຊີ້ ຈຳນວນ 两 ຄຳລັກສະນະນາມ 本 ນະ ຈຶ່ງບົ່ງຊີ້ນະ ກໍຄື 是我的 这两本书是我的 那个人是我姐姐 ນະ. ໜັງສື ຫຼືວ່າປຶ້ມສອງຫົວນີ້ນະ ເປັນຂອງຂ້ອຍນະ. ຜູ້ນັ້ນນະ ແມ່ນເອື້ອຍຂອງຂ້ອຍນະ ເຫັນບໍ່ນະ. 这里的东西很贵 这里的东西很贵 ນະ 那里的东西很便宜 ນະ. 贵 ແມ່ນຫຍັງ? 贵 ແມ່ນແພງນະ 便宜 ແມ່ນຖືກ ຕົວນີ້ແປວ່າຫຍັງ? ເຄື່ອງບ່ອນນີ້ແພງຫຼາຍເນາະ ຫຼືວ່າເຄື່ອງ ຫຼືວ່າສິ່ງຂອງຢູ່ບ່ອນນີ້ຫັ້ນເນາະ ແພງເນາະ ແຕ່ວ່າເຄື່ອງຢູ່ບ່ອນນັ້ນຫັ້ນຖືກຫຼາຍນະ. 那裡 這裡ນະ 很貴 很便宜 ນັ້ນເອງນະ. ອີກປະໂຫຍກໜຶ່ງ 你這樣做是不對的 你這樣做是不對的 ຄວາມໝາຍຄືວ່າ ເຈົ້າເຮັດແບບນີ້ຫັ້ນນະ ບໍ່ຖືກເດີເນາະ ເຈົ້າເຮັດແບບນີ້ບໍ່ຖືກຕ້ອງນະ. 你這樣做是不對的 ເຈົ້າເຮັດແບບນີ້ບໍ່ຖືກຕ້ອງ. ຕົວຢ່າງອີກຕົວໜຶ່ງກໍຄື ມາເບິ່ງໂຄງສ້າງຕົວນີ້ກັນນະ. 這麼 ຫຼືວ່າ 那麼 ເນາະ ດ້ານຫຼັງແມ່ນຕ້ອງຕາມດ້ວຍ adjective ເທົ່ານັ້ນເນາະ ແລ້ວກໍຕາມດ້ວຍ noun ເນາະ. ມາເບິ່ງຕົວຢ່າງເນາະ 那麼 ກໍຢູ່ຄືເກົ່າເນາະ ຕົວນີ້ຈະເປັນ 那麼 ເນາະ ກໍຄືໂຄງສ້າງຂອງຕົວນີ້ 這麼 ຫຼືວ່າ 那麼 ເນາະ. ສ່ວນ ເຫັນບໍ່ ດ້ານຫຼັງຕ້ອງຕາມດ້ວຍ adjective ເນາະ. 圓 ຕົວນີ້ເນາະ ເຮັດໜ້າທີ່ເປັນ adjective ເນາະ. 的地方 ຕົວນີ້ຈະເປັນ 你還想去嗎 ເນາະ. 那麼遠的地方你還想去嗎 ຄວາມໝາຍຄືວ່າ ສະຖານທີ່ນັ້ນເນາະ ຫຼືວ່າບ່ອນທີ່ຈະໄປເນາະ ໄກປານນັ້ນນະ ເຈົ້າຍັງຢາກໄປອີກບໍ່ເນາະ ເຈົ້າຍັງຢາກໄປຢູ່ບໍ່ເນາະ. 那麼遠的地方你還想去嗎 ນັ້ນເອງເນາະ. ດ້ານຫຼັງຕ້ອງມີຫຍັງ adjective ເນາະ ໃກ້ ໄກ ຫຍັງປະມານນັ້ນເນາະ ດີ adjective ເນາະ. 第三 ນະ ແມ່ນຫຍັງ ຄຳແທນນາມບົ່ງຊີ້ອື່ນໆເນາະ. ຕົວນີ້ມີຫຍັງແດ່? ຍັງຈື່ບໍ່ເນາະ ເມື່ອກີ້ເນາະ 每 ແປວ່າຫຍັງ? ທຸກໆເນາະ ທຸກເນາະ. 天 ແມ່ນມື້ເນາະ ຕົວນີ້ຈະແປວ່າ 每天 ເນາະ ທຸກໆມື້ ຫຼືວ່າທຸກມື້ເນາະ. 每兩年 ທຸກ 2 ປີ ທຸກໆ 2 ປີເນາະ. 每一種 ທຸກໆຊະນິດເນາະ 種 ແປວ່າຊະນິດເນາະ 種. ຊະນິດ 每一種 ທຸກໆຊະນິດນັ້ນເອງເນາະ. 各 ແມ່ນຫຍັງ? ແຕ່ລະເນາະ. 各個學校 ເນາະ ແຕ່ລະໂຮງຮຽນ. 各 ແຕ່ລະເນາະ. 每 ທຸກໆເນາະ ຈື່ໃຫ້ດີ ຕ່າງກັນເດ້ເນາະ. 個人 ແຕ່ລະຄົນເນາະ. 各種各樣 ເນາະ ແຕ່ລະຊະນິດ ຫຼືວ່າແຕ່ລະຢ່າງເນາະ. 各種各樣 ເນາະ. 個人 ແຕ່ລະຄົນ. 某 ແປວ່າບາງ 某人 ບາງຄົນເນາະ ບາງ. 某種 ບາງຊະນິດເນາະ. 某公司 ຄືບາງບໍລິສັດເນາະ. 某人 ເນາະ. 某 各 每 ເນາະ ຕ່າງກັນເນາະ ແຕ່ລະຢ່າງເນາະ. 每 ແມ່ນຫຍັງ? ທຸກໆນັ້ນເອງເນາະ. 各 ແຕ່ລະເນາະ. 某 ບາງ ເຫັນບໍ່? ຈະຕ່າງກັນເນາະ. 某 每 各 某.